ມື້ນີ້ຈອຍກະຊິມາຣີວິວໄປກູ້ຜັກບົວໃຫ້ທຸກຄົນເບິ່ງເດີ ວ່າຢູ່ບ້ານຈອຍເຂົາກູ້ຜັກບົວເຮັດຈັ່ງໃດກັນແດ່. ຜັກບົວປູກແບບທຳມະຊາດ ປູກແບບອັນດັ້ງເດີມ ແບບວ່າບໍ່ຕ້ອງໃສ່ປຸ໋ຍ ບໍ່ຕ້ອງຫົດນ້ຳເລີຍ. ຮອດຍາມມັນແກ່ມາ ເຮົາກໍຕ້ອງມາເກັບກົວໄປໄວ້. ຊຶ່ງມື້ນີ້ຈອຍກະມານຳແມ່ ແລ້ວກະນ້າເຜີເດ້ທຸກຄົນ. ເຮົາມານຳກັນສາມຄົນເລີຍ ມາຫຼົກຜັກບົວຜັກທຽມຂອງຄອບຄົວຈອຍເອງ ເພາະວ່າເຮົາມາກັນສອງຄົນແມ່ລູກກະຊິບໍ່ແລ້ວ ຢ້ານມັນຊິບໍ່ແລ້ວ ກໍເລີຍບອກໃຫ້ນ້າເຜີມາຊ່ອຍ. ຢູ່ຄົນລະເຮືອນກັນເດ້ ແຕ່ກໍຊ່ອຍໆກັນແບບນີ້ແຫຼະທຸກຄົນ. ແລ້ວໄປເບິ່ງຄລິບເຕັມກັນເລີຍເດີ ວ່າແລ້ວກໍໄປເບິ່ງກັນເລີຍ. ສະບາຍດີຕອນເຊົ້າທຸກຄົນ. ຕື່ນເຊົ້າມາມື້ນີ້ຈອຍກໍຊິມາຫຼົກຜັກບົວມາໄວ້ເດີ. ຜັກບົວມັນກໍແກ່ແລ້ວຍາມນີ້ ແຕ່ກ່ອນຊິມາຫຼົກຜັກບົວ ຈອຍກໍຕ້ອງບຳລຸງໜ້າດ້ວຍແບຣນຂອງໂອໂຫຄຣີມກ່ອນເດີທຸກຄົນ. ເຮົາຕ້ອງບຳລຸງໜ້າດ້ວຍແບຣນໂອໂຫຄຣີມກ່ອນ ເພາະວ່າເຮົາຕື່ນເຊົ້າມາແຕ່ລະມື້ ກ່ອນຊິໄປເຮັດວຽກຫຍັງ ເຮົາກໍຕ້ອງບຳລຸງໜ້າກ່ອນ. ອັນນີ້ຄືບຳລຸງໜ້າດ້ວຍແບຣນຂອງໂອໂຫຄຣີມເດີທຸກຄົນ. ຊຶ່ງກ່ອນຊິໄປບຳລຸງໜ້າ ຈອຍກໍຕ້ອງຫາແຜ່ນມາຈຸກຜົມໄວ້ກ່ອນ. ອັນນີ້ຄືຈະເປັນແຜ່ນອັນໂຕອັນທີ່ຈອຍມັກໃສ່ວິກເດີທຸກຄົນ ໃສ່ວິກຜົມແບບຜູ້ຍິງຫັ້ນແຫຼະ. ແຕ່ວ່າຈອຍກໍເອົາມາໃສ່ອັນຮັດຜົມກ່ອນບຳລຸງໜ້າ ແລ້ວກໍຕ້ອງໃສ່ເຊຣັມໂອໂຫເຂົ້າໄປເລີຍທຸກຄົນ. ອັນນີ້ຄືເຊຣັມໂອໂຫເດີ ຈະເປັນແບຣນຂອງໂອໂຫຄຣີມ. ຈອຍໃສ່ປະຈຳເລີຍເດ້ ເພາະວ່າໃສ່ແລ້ວມັນກໍຮູ້ສຶກດີແຮງເລີຍເດ້ທຸກຄົນ. ອັນນີ້ຫຼັງຈາກໃສ່ອັນເຊຣັມໂອໂຫແລ້ວ ຕໍ່ມາກໍໃສ່ຄຣີມໂອໂຫ. ຄຣີມໂອໂຫກໍຊິມີສອງກັບດ້ວຍກັນ ຊິແມ່ນກັບສີເຫຼືອງ ແລ້ວກໍກັບສີແດງ. ແຕ່ກ່ອນເຂົາເຈົ້າຊິເຮັດມາກັບສີເຫຼືອງ ແລ້ວມີຄົນກັອບຫຼາຍ ແລ້ວກໍເລີຍຕ້ອງປ່ຽນເປັນກັບສີແດງ. ສີມັນຈະຕ່າງແຕ່ທາງນອກເລີຍທຸກຄົນ ແຕ່ທາງໃນຄຣີມມັນຈະຄືກັນເລີຍ. ເຮົາໃສ່ຕົວໃດກ່ອນກໍໄດ້. ແລ້ວຈອຍກໍໃສ່ອັນຄຣີມໂອໂຫເຂົ້າໄປທຸກຄົນ. ຫຼັງຈາກໃສ່ຄຣີມໂອໂຫເຂົ້າໄປອັນດົນສັກພັກໜຶ່ງແລ້ວ ມັນກໍຄືແລ້ວ. ແລ້ວຕໍ່ມາກໍໃສ່ກັນແດດໂອໂຫເລີຍທຸກຄົນ. ກັນແດດໂອໂຫກໍຊິເປັນແບບນີ້. ທຸກຄົນຢ່າອັນທ້ວງເດີ ເລັບມືຂ້ອຍກໍຊິດຳແດ່ ເພາະວ່າຂ້ອຍບໍ່ໄດ້ຕັດແໝ່. ໄປເຮັດວຽກຊຸມື້ບໍ່ໄດ້ຕັດເລັບມືກໍດຳໆ ບໍ່ຄ່ອຍໄດ້ຮັກສາເລັບມືເດ້. ກໍຄືແບບນີ້ເລີຍທຸກຄົນ. ນີ້ຄືໃສ່ກັນແດດໂອໂຫ ເພາະວ່າຈະໄປຕາກແດດ. ຫຼັງຈາກໃສ່ກັນແດດແລ້ວກໍຄືແລ້ວແລ້ວທຸກຄົນ ສຳລັບການບຳລຸງໜ້າຕອນນີ້. ຫຼັງຈາກນັ້ນແລ້ວກໍເອົາແຜ່ນອອກ ແລ້ວກໍແປງຊົງຜົມໜ້ອຍໜຶ່ງ. ຫຼັງຈາກນັ້ນແລ້ວກໍຄື ອັນສຳລັບຜູ້ໃດທີ່ສົນໃຈຢາກໄດ້ຄຣີມໂອໂຫນີ້ ກໍສາມາດທັກແຊັດມາຫາເບີໂທລະສັບ 02055666130 ມາໄດ້ເລີຍເດີທຸກຄົນ. ຫຼັງຈາກບຳລຸງໜ້າແລ້ວແຫຼະ ຕໍ່ມາຈອຍກໍກຽມຊິໄປແບບຫຼົກຜັກບົວເລີຍ. ຊຶ່ງມາຫຼົກຜັກບົວມື້ນີ້ກໍຊິມີສາມຄົນດ້ວຍກັນ ກໍຊິມີແມ່ເຮົາແດ່ ແລ້ວກໍນ້າເຜີແດ່. ແຕ່ວ່າກ່ອນເຮົາຊິເມືອຫຼົກຜັກບົວ ຈອຍກໍຕ້ອງໃສ່ຖົງມືນະທຸກຄົນ ເພາະວ່າເຮົາອັນຈະໄປຫຼົກຜັກບົວ ມັນມີຂີ້ດິນ ດຽວອັນຂີ້ດິນຈະເຂົ້າເລັບມື. ອີກຢ່າງມັນກໍໜາວແດ່ ຕື່ນເຊົ້າມາສອງສາມມື້ນີ້ເປັນອີ່ຫຍັງກໍບໍ່ຮູ້ ຖ່າຍຄລິບກໍຂີ້ຄ້ານ ເພາະວ່າໂຄດໜາວເລີຍ. ແຕ່ວ່າຈອຍກໍຖ່າຍໃຫ້ທຸກຄົນເບິ່ງຄືເກົ່າ ເພາະວ່າມາຫຼົກຜັກບົວຕອນອັນຝົນບໍ່ຕົກ ແບບແດດບໍ່ອອກ ອັນນີ້ມັນກໍຊິເຢັນທຸກຄົນ ມັນບໍ່ໄດ້ອັນຮ້ອນແໝ. ຫຼັງຈາກນີ້ເຮົາກໍມາຄືຮອດສວນແລ້ວທຸກຄົນ. ສວນຜັກຍາມນີ້ຜັກອີ່ຫຍັງກໍຊິແກ່ໝົດແລ້ວເດ້. ເຮົາກໍມາຮອດແລ້ວກໍຄືຈອຍມົວຕື່ນສວຍ ແມ່ນນອນໜ້າຜູ້ດຽວ ເຂົາພໍ່ແມ່ເຮົາກໍລຸກເຮືອນມາແລ້ວ ເຂົາມາຫຼົກຜັກບົວແລ້ວ. ເບິ່ງມານີ້ ອັນນີ້ຈະແມ່ນແມ່ເຮົາ ແລ້ວກໍນ້າເຜີເຮົາ ເຂົາເຈົ້າຫຼົກໄດ້ສາມເປົາແລ້ວ. ຈອຍຫາກໍມາຮອດສວນ ມາຮອດຢ່າງແລກເລີຍ ອັນທີ່ອ້ອມຮອບນີ້ກໍຊິຖ່າຍໃຫ້ເບິ່ງທຸກຄົນ ຈະແມ່ນຜັກກາດ. ຜັກກາດກໍແກ່ໝົດແລ້ວຍາມນີ້ນະ ແລ້ວກໍຊິມີຜັກຫອມປ້ອມ ຫອມປ້ອມກໍແກ່ຄືກັນ ອີ່ຫຍັງກໍແກ່ໝົດແລ້ວ ເພາະວ່າຮອດຍາມນີ້ມັນກໍແກ່ໝົດແລ້ວ. ອັນສິ່ງສຳຄັນທີ່ເຮົາຈະເອົາມື້ນີ້ກໍຄືຜັກບົວນີ້ແຫຼະທຸກຄົນ. ອັນນີ້ຄືຜັກບົວເດີ ກໍຊິລົ້ມໄປຈັ່ງຊີ້ ເພາະວ່າມັນແກ່ແລ້ວ. ເຮົາຊິມາຫຼົກເອົາຫົວມັນເດ້. ມາຮອດແລ້ວກໍເຂົາຫຼົກຕໍ່ ເຮົາກໍຖ່າຍຄລິບ. ອັນນີ້ກໍຊິແມ່ນໝາກໂປມ ແລ້ວກໍຊິມີໝາກແຕງ ໝາກແຕງທີ່ເຮົາປູກແບບນີ້ແຫຼະທຸກຄົນ. ທຸກຢ່າງທີ່ເຮົາປູກໃນສວນນີ້ຈະບໍ່ຕ້ອງຫົດນ້ຳເລີຍ ກໍແມ່ນໝາກຖົ່ວລັນເຕົາ ແລ້ວກໍຊິແມ່ນຜັກຊີ ແລ້ວກໍຊິແມ່ນຜັກທຽມແດ່ແບບນີ້ ຜັກທຽມ ແລ້ວກໍຊິມີຜັກກາດທີ່ເຮົາຍັງກິນໄດ້ເດ້ທຸກຄົນ. ຜັກກາດອ່ອນທີ່ເຮົາປູກມັນ ອັນນີ້ຍັງສາມາດກິນໄດ້ຄືເກົ່າ ຍັງອ່ອນເດ້ ເຮົາປູກລອບຫຼັງ. ຫຼັງຈາກນັ້ນແລ້ວເຮົາກໍຖ່າຍເບິ່ງນ້າເຜີຫຼົກຜັກບົວທຸກຄົນ. ອັນນີ້ຄືຫຼົກຜັກບົວ ຜັກບົວກໍຄືຫົວໃຫຍ່ແຮງ. ອັນນີ້ກໍຄືແມ່ເຮົາ ແມ່ເຮົາໃສ່ເສື້ອສີສົ້ມເດີ. ແລ້ວແມ່ເຮົາກໍຫຼົກອັນໃສ່ເປົາ ແລ້ວຫຼັງຈາກເຕັມ ໄດ້ຫຼາຍໜ້ອຍໜຶ່ງແລ້ວ ລາວກໍໄປຂ້ອນໃສ່ເປົາໃຫຍ່ແບບນີ້ ເພາະວ່າເຮົາແບບບໍ່ໄດ້ເອົາອີ່ຫຍັງມາສູ່ເດ້ ກໍເອົາແຕ່ເປົາມາ ກໍເລີຍໃສ່ແບບນີ້ເລີຍທຸກຄົນ. ອັນນີ້ຄືການຫຼົກຜັກບົວ ຜັກບົວກໍຄືຫົວໃຫຍ່ແຮງເລີຍ. ຫຼັງຈາກນັ້ນຈອຍກໍໄປຊ່ອຍເຂົາຫຼົກ ຕັ້ງກ້ອງເອົາໄວ້ທຸກຄົນ. ອັນນີ້ຕັ້ງກ້ອງແບບໂໝດທຳມະດາ ກໍຊິບໍ່ໄດ້ໄວອີ່ຫຍັງຫຼາຍ. ເຮົາກໍມາຣີວິວເອົາໜ້ອຍໜຶ່ງ ໃຫ້ມັນໄວໜ້ອຍໜຶ່ງ. ຫຼັງຈາກນັ້ນແລ້ວ ອັນເອົາເສື້ອຢາງມາໄດ້ຫຼາຍ ແລ້ວກໍຂ້ອນໃສ່ໃນເປົາ ແລ້ວກໍຫຼົກຕໍ່ໄປທຸກຄົນ. ຫຼັງຈາກນັ້ນຜ່ານໄປດົນສັກພັກໜຶ່ງ ຈອຍກໍມາໃສ່ອັນ ກ້ອງອັນໄທແລັບຫັ້ນມາຖ່າຍທຸກຄົນເບິ່ງ ກໍຄືເຮົາຕັ້ງກ້ອງໄວ້ປະມານ 1 ຊົ່ວໂມງ ມັນຕັດມາໄດ້ແຕ່ 30 ວິ ມັນຕັດອັດຕະໂນມັດຂອງມັນ ແລ້ວກໍຊິຣີວິວໄວໆແບບນີ້ເລີຍທຸກຄົນ. ຈອຍຄິດວ່າ ຄັນເຮົາເຮັດວຽກໄວຄືຈັ່ງອັນກ້ອງຖ່າຍ ເຮົາຖ່າຍແບບນີ້ ໂອ້ໂຫ ໂຄດຈະດີເລີຍ ໂຄດຈະແລ້ວໄວ. ຫຼັງຈາກນີ້ຜ່ານໄປດົນໜ້ອຍໜຶ່ງແລ້ວ ກໍຜັກບົວກໍໄດ້ມາແລ້ວສາມເປົາເຕັມເລີຍ ສີ່ເປົາແລ້ວ. ແມ່ຂອງຈອຍກໍວ່າ ຈອຍ ຫຼົກອັນຜັກບົວນີ້ເອົາຍົກໄປໄວ້ຖຽງນາແດ່ ດຽວມັນຊິອັນຝົນຕົກມາວ່າຊັ້ນ ກໍເລີຍໃຫ້ຈອຍເອົາໄປໄວ້ ແລ້ວແມ່ເຮົາກັບນ້າເພີກໍຫຼົກຕໍ່. ຈອຍກໍຕັ້ງກ້ອງເອົາໄວ້ນີ້ແຫຼະ ໃສ່ກ້ອງໄທແລັບ ອັນຄວາມໄວຫັ້ນທຸກຄົນ 1 ຊົ່ວໂມງມັນໄດ້ແຕ່ 30 ວິ. ແລ້ວຫຼັງຈາກກັບຄືນມາ ເຮົາກໍຄືມາຖອກຄ້ອນໃສ່ເປົານຳເຂົາຄືເກົ່າ ແລ້ວກໍຫຼົກຕໍ່ໄປເລື້ອຍໆທຸກຄົນ ເພາະວ່າແນວໃດກໍໄດ້ ຫຼົກຈັ່ງໃດກໍໄດ້ໃຫ້ມັນໝົດເດ້ ຜັກບົວທີ່ເຮົາປູກບໍ່ໝົດແລ້ວມັນກໍເສຍດາຍ ແລ້ວມັນກໍຊິເນົ່າ. ຖ້າຖາມວ່າຜັກບົວນີ້ຂາຍບໍ່? ຕອນນີ້ ອັນຕອນຫາມາໄດ້ເມີບໆນີ້ ເຮົາມີຫຼາຍເຮົາກໍຊິຂາຍຢູ່ ແຕ່ວ່າຕອນມີໜ້ອຍແລ້ວຊິບໍ່ຂາຍເດີ. ອັນນີ້ຈະແມ່ນຜັກບົວເດີທຸກຄົນ ເຮົາກໍຫຼົກໄປເລື້ອຍໆແບບນີ້. ຜັກບົວກໍຄືແບບເຮົາປູກ ເຮົາກໍປູກແຕ່ 6 ໂລ ຕອນເຮົາປູກ ບັດເຮົາໄດ້ມາ ເຮົາໄດ້ຫ້າເປົາຫົກເປົາພຸ້ນນະທຸກຄົນ ຜັກບົວ. ເຮົາປູກມາ ເຮົາປູກແຕ່ 6 ໂລ ເຮົາປູກແບບບໍ່ໄດ້ຫົດນ້ຳ ມັນຄືໂຄດງາມເລີຍແບບນີ້ເລີຍ. ອັນນີ້ກໍຄືເຫັນແຕ່ຫ້າເປົາ ເພາະວ່າຈອຍກໍໄປວ່າເປົາໜຶ່ງແລ້ວ. ຫຼັງຈາກນັ້ນແລ້ວຕໍ່ມາກໍຫຼົກຜັກທຽມນຳກັນເລີຍທຸກຄົນ. ຜັກທຽມກໍຊິແບບນີ້ ຜັກທຽມກໍຍັງເອົາຂຽວໜ້ອຍໜຶ່ງ ແຕ່ວ່າຈະເອົາເບີມັນໄປເຮັດສົ້ມ ດຽວກໍເລີຍຕ້ອງເອົາຂຽວແນວນີ້. ຫຼັງຈາກອັນຫຼົກໄປດົນສັກພັກໜຶ່ງແລ້ວ ຈອຍກໍມາໃສ່ກ້ອງໄທແລັບຖ່າຍຄືເກົ່າທຸກຄົນ. 1 ຊົ່ວໂມງໄດ້ 30 ວິ ນີ້ຄືໂຄດຄັກເລີຍ. ກໍເບິ່ງອັນເຟືອທາງເທິງກໍຊິເຫັນໄລ່ເລື້ອຍໆ ແລ້ວຕົ້ນໄມ້ອີ່ຫຍັງກໍໜຶ່ງນວນໆໆໆ ຝົນ ອັນຟ້າລົມພັດ ສ່ວນເຮົາກໍຫຼົກຜັກທຽມໄປ ກໍຄືໂຄດໄວເລີຍ. ຄັນວ່າເຮົາຖ່າຍອັນແບບອັນໂໝດທຳມະດາ ມັນຈະເປືອງພື້ນທີ່ ໂທລະສັບເຮົາຊິບໍ່ພໍ ມັນຖ່າຍມັນຄລິບຍາວ ດຽວກໍຕ້ອງໃສ່ກ້ອງໄທແລັບຖ່າຍ ແລ້ວມັນກໍຊິໄວແບບນີ້ເລີຍທຸກຄົນ. ຫຼັງຈາກນີ້ຫຼົກໄປຫຼົກມາໜ້ອຍໜຶ່ງ ເຮົາກໍຄືກຽມຊິແລ້ວແລ້ວທຸກຄົນ. ຜັກທຽມຫຼົກໄປຄືວ່າແປັບດຽວກໍແລ້ວ ດອນບັກໃຫຍ່ ຫຼົກໜ້ອຍດຽວກໍແລ້ວ. ທີ່ຈິງແລ້ວຫຼົກໂຄດດົນກວ່າຊິແລ້ວ ກ້ອງມັນແມ່ນກ້ອງໄທແລັບ ມັນກໍຄືແລ້ວໄວແບບນີ້ເລີຍທຸກຄົນ. ຫຼັງຈາກໄດ້ນີ້ເຮົາກໍໄດ້ມາແລ້ວ ຜັກທຽມກໍໄດ້ສອງເປົາ ແຕ່ວ່າເປົາກໍບໍ່ເຕັມເດີ ເພາະວ່າມັນບໍ່ໄດ້ມີຫຼາຍເປົາ ກໍເປົາໃຫຍ່ແຮງ. ຫຼັງຈາກນີ້ເຮົາກໍໄດ້ມາອັນອີ່ຫຍັງ ຜັກບົວ ຜັກທຽມ ເຮົາກໍຫຼົກມາໄດ້ໝົດແລ້ວທຸກຄົນ. ເຮົາກໍໃສ່ເປົາໄວ້ກອງຈັ່ງຊີ້ແຫຼະ. ແລ້ວອັນນີ້ຫຼັງຈາກເຮົາໄດ້ມາໝົດແລ້ວ ເຮົາກໍກຽມຊິຫາມທຸກຄົນ ຫາມເອົາໄປຖຽງນາ. ຕອນແລກເຮົາກໍຊິຫາມອອກຈາກຮົ້ວກ່ອນ ຫາມອອກຈາກຮົ້ວແລ້ວກໍຊິໄດ້ແບກຄົນລະເປົາໄປຖຽງນາເດ້. ໄປຖຽງນາມັນກໍໄກ ອັນນີ້ອອກຈາກຮົ້ວມັນຍາກນະ ເຮົາກໍເລີຍຕ້ອງຫາມກັນອອກຈາກຮົ້ວຖຽງນາ. ແລ້ວກໍມາຮອດຖຽງນາແລ້ວທຸກຄົນ ມາຮອດຖຽງນາແລ້ວກໍຊິແບບນີ້ເລີຍ ກໍຊິເອົາມາຄົນລະເປົາ ຄົນລະເລັກຄົນລະໜ້ອຍ ແບ່ງກັນມາເທື່ອລະໜ້ອຍ. ເອົາມາຫຼາຍເຮົາກໍບໍ່ຫຼອນ ເອົາພໍທ່ຽວຍົກຫຼອນຫັ້ນແຫຼະ. ຫຼັງຈາກມາຮອດຖຽງນາແລ້ວກໍກຽມກິນເຂົ້ານຳກັນເລີຍເດີທຸກຄົນ. ອັນນີ້ກໍຄືຜັກບົວອີ່ຫຍັງເຮົາກໍໄດ້ມາໝົດແລ້ວ ມາໄວ້ໝົດແລ້ວ ກໍກຽມກິນເຂົ້າ. ແລ້ວກໍມາກິນເຂົ້ານຳກັນເດີທຸກຄົນ. ກິນເຂົ້າຫຼາຍຄົນມັນກໍແຊບເດ. ແນວກິນທີ່ເຮົາກິນສ່ວນຫຼາຍກໍຊິມີແຕ່ຜັກຢູ່ບ້ານເຮົາ. ແນວກິນທີ່ເຮົາກິນແບບບໍ່ຄ່ອຍໄດ້ກິນຊີ້ນອີ່ຫຍັງຫຼາຍດອກ ເພາະວ່າມັນ ຊີ້ນກໍຄືຄັນເຮົາຊິກິນ ເຮົາກໍມີແຕ່ສັດລ້ຽງຂອງເຮົາເອງແຫຼະ ຄັນເຮົາຊິກິນ. ຄັນບໍ່ຊັ້ນເຮົາໄປຊື້ຢູ່ຕະຫຼາດກໍບໍ່ມີຕະຫຼາດໃຫ້ຊື້. ຢູ່ບ້ານເຮົາຢາກກິນຫຍັງກໍຕ້ອງປູກເອົາຈັ່ງຊີ້ແຫຼະ. ແລ້ວພົບກັນໃໝ່ຄລິບໜ້າເດີທຸກຄົນ. ເປັນຈັ່ງໃດກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ຈອຍແດ່ເດີ ເພື່ອເບິ່ງຄລິບຕໍ່ໄປ. ຖ້າຈອຍວ່າງ ຈອຍກໍຊິມາຖ່າຍຄລິບອອກມາໃຫ້ເລື້ອຍໆ ໃຫ້ທຸກຄົນເບິ່ງ. ອັນທີ່ຈອຍບໍ່ມີເວລາວ່າງຖ່າຍໃຫ້ເບິ່ງ ກໍເພາະວ່າບໍ່ມີລາຍໄດ້. ແລ້ວພົບກັນໃໝ່ຄລິບໜ້າ. ແລ້ວກໍໄປ ບາຍບາຍ.